ພີ່ນ້ອງ ມື້ນີ້ກະບໍ່ໄດ້ໄປແລ້ວພີ່ນ້ອງເອີຍ ປູກອ້ອຍ. ມື້ນີ້ກະໄປຂຶ້ນຮ້ານຫຼານສາວ ໄປຄ້ຳຄູນຂຶ້ນຮ້ານຢູ່ທ່າແຂກ ໃຕ້ທ່າແຂກພີ່ນ້ອງ ບໍ່ເກືອເນາະ. ມາ ພີ່ນ້ອງໃຜຢາກໄປນຳກະມາໄປຄ້ຳໄປຄູນໃຫ້ລູກໃຫ້ຫຼານ ກັບສະຫາຍຄູນຊິໄປລະ. ວານນີ້ເວົ້າບໍ່ໄປເດ້ວານນີ້ ມື້ນີ້ມາເວົ້າ ເປັນຫຍັງຈັ່ງໄປມື້ນີ້? ຮະ? ອາກາດມັນດີ ມັນເຢັນ ອາກາດມັນດີເໝາະເວົ້າ ມັນຮ້ອນລະບໍ່ໄປ ນາກະຢາກປະລະ ບໍ່ເຮັດລະ ຢາກຂາຍລະ ພີ່ນ້ອງເອີຍ 100,000 ລະຂາຍເໝາະເວົ້າ ໃຫ້ 50,000 ກະໄດ້ ນາ 3-4 ໄຮ່ 50,000 ແມ່ນ 50,000 ລະມາເອົາເງິນເລີຍ ຂາຍ 50,000 ບໍ່ຂາຍ ຊື້ເຫຼົ້າກິນຫຼາຍກວ່າ ຄືໜຶ່ງ ຊື້ເຫຼົ້າ 50,000 ຖ້າເບິ່ງເດີພີ່ນ້ອງເດີ ໄປລະຊິໃຫ້ຮູບໃຫ້ຕິດຕາມເບິ່ງວ່າມັນເປັນແນວໃດເນາະ. ໄປຂຶ້ນເຮືອນຫຼານສາວ ເມຍກະໄປຖິ້ມຜີມື້ນີ້ ຖິ້ມໝູ່ພີ່ນ້ອງຕາຍ ໝູ່ຄູ່ເສຍຊີວິດເນາະ ເຮົາກະໄປຂຶ້ນເຮືອນ ເປັນຕັບ ມີແຕ່ເປັນຕັບພີ່ນ້ອງ ຄົນເນາະ ກິນໜັງຈັ່ງເປັນຕັບ ນ້ຳກະກິນນ້ຳດື່ມ ບໍ່ໄດ້ກິນນ້ຳຕົ້ມ ບໍ່ໄດ້ກິນນ້ຳສ້າງ ເປັນແຕ່ຕັບແຕ່ບີພີ່ນ້ອງ. ພໍ່ແມ່ເຮົາພັດກິນນ້ຳສ້າງເນາະ ຕັກກິນນ້ຳອູນ້ຳແອ່ງ ກະບໍ່ເຫັນເປັນຕັບເປັນເບີຫຍັງ ຈັ່ງວ່າມັນເປັນແນວໃດພີ່ນ້ອງ ເປັນແນວໃດ ຖ້າວ່າມັນເປັນນຳຫຍັງກະຄອມເມັນມາບອກເນາະພີ່ນ້ອງເນາະ ວ່າມັນເປັນແນວໃດ ກະງຶດໃນເຮົາກະໄດ້. ໄປຮອດທ່າແຂກຈັ່ງຊິໂທທັກຫາພີ່ນ້ອງວ່າ ຫາເມຍວ່າໄປ ຊື້ເລກຄືນນີ້ນະ ອ້າຍກໍຊື້ 562 ທັກຫາໝູ່ຄູ່ວ່າໄປຂຶ້ນເຮືອນ ເວົ້າກະບໍ່ອອກພີ່ນ້ອງເອີຍ. ຈັ່ງຊັ້ນວ່າຖ້າຜູ້ໃດເຫັນເນາະ ຂໍຄລິບ ກົດໄລກົດແຊໄປ ໝູ່ຄູ່ມິດສະຫາຍເຫັນເນາະ ຢູ່ໃນເຟສບຸກ ເປັນເພື່ອນກັນແລະກັນເນາະ ປະຕິສຳພັນກັນ ສ້າງສັນເນາະ. ຖ້າເຫັນ ເວລານີ້ເຮົາກະ ພີ່ນ້ອງ ມີບໍລິສັດ ມີເຮັດກັບບໍລິສັດໄລອອນມໍ ກັບແອັບດອກລິດເນາະ ເປັນສອງບໍລິສັດ ແລ້ວກະທັກທາຍໄປຫາຄົນໜຶ່ງອີກເນາະ ໄທບ້ານເຮົານີ້ແຫຼະ ໄທສອງຫ້ອງຄຳແກ້ວແຫຼະ ວ່າເຮັດບໍລິສັດນຳບໍ່ ກະຍັງຄິດໄຕ່ຕອງເບິ່ງກ່ອນພີ່ນ້ອງເນາະ. ແຕ່ວ່າແມ່ນໃຜກະຢ່າພີ່ນ້ອງ ເຮົາຊິເອົາຄລິບເຂົ້າມາຟັງເບິ່ງວ່າມັນເໝາະບໍ່ ລາຍໄດ້ມັນແບບໃດເນາະ ມັນງ່າຍບໍ່. ສົມມຸດວ່າເຮົາຂາຍເຄື່ອງບໍ່ເປັນເນາະ ຖ້າວ່າເຮົາເຮັດໄປແລ້ວ